ເຈົ້າ ສະບາຍດີເນາະ, ວິດີໂອນີ້ຊິມາແນະນຳໃນການຕັ້ງໜ້າເຈ້ຍໃນ Excel ເນາະ ຫຼື Word ກ່ອນເຮົາຊິພິມງານໃດໜຶ່ງເນາະ. ເຮົາໄປເບິ່ງຕົວຈິງເລີຍເນາະ. ທຳອິດເປີດ Excel ຂຶ້ນມາ. ຫຼັງຈາກເປີດ Excel ຂຶ້ນມາແລ້ວ ເຮົາກະມາສັງເກດເບິ່ງແຖບທາງເທິງນີ້ເນາະ. ເຮົາມາເລືອກຕົວນີ້ເນາະ, ເຮົາມາເລືອກເອົາຕົວນີ້ເນາະ Blank Layout ນີ້. ຫຼັງຈາກເລືອກເອົາຢູ່ຕົວນີ້ແລ້ວ ເຮົາມາສັງເກດເບິ່ງຢູ່ນີ້ເນາະ, ເບິ່ງໄຊນີ້ ແລ້ວກະຕົວນີ້ ຕົວນີ້ເນາະ. ທຳອິດເຮົາເລືອກໄຊຊະກ່ອນເນາະ, ເລືອກຂະໜາດຂອງເຈ້ຍ, ເລືອກເຈ້ຍ ເຮົາຊິເອົາເຈ້ຍຫຍັງ, ເຈ້ຍທີ່ເຮົາຊິພິມນີ້. ສ່ວນຫຼາຍເຮົາໃຊ້ເຈ້ຍ A4 ເນາະ ໃນການພິມເອກະສານ, ໃນການປິ່ນເອກະສານເຮົາໃຊ້ A4 ເຮົາກໍເລືອກ A4 ເນາະ, ຄລິກໃສ່. ຫຼັງຈາກເຮົາຄລິກເລືອກ A4 ແລ້ວ ບາດນີ້ເຮົາມາເລືອກເຈ້ຍ, ເຮົາຊິເອົາລວງຂວາງ ຫຼືວ່າລວງຕັ້ງ, ເຮົາເລືອກເອົາຕາມໃຈເນາະ. ໃນວິດີໂອນີ້ເຮົາຈະເລືອກເປັນລວງຕັ້ງເນາະ, ຄລິກໃສ່ລວງຕັ້ງ. ຫຼັງຈາກເລືອກເຈ້ຍແລ້ວ ເຮົາມາເລືອກຂອບເຈ້ຍບາດນີ້, ຄລິກໃສ່ຕົວນີ້ ແລ້ວເຮົາກໍເລື່ອນເມົາສ໌ລົງມາເນາະ, ໃສ່ຕົວນີ້. ຫຼັງຈາກໄດ້ຕົວນີ້ແລ້ວ ເຮົາກໍມາຕັ້ງບາດນີ້, ຕັ້ງຂອບເຈ້ຍບາດ. ອັນນີ້ເບື້ອງຊ້າຍ ເຮົາຈະເອົາຈັກຊັ່ງ, ຕົວຢ່າງນີ້ເຮົາຈະເອົາສອງຊັ່ງ, ເຮົາຂຽນເລກ 2 ໃສ່. ເບື້ອງຂວາເຮົາຈະເອົາຈັກຊັ່ງ, ສອງຄືກັນ, ເຮົາກໍໃສ່ຄລິກສອງໃສ່. ດ້ານເທິງເຮົາຊິເອົາຈັກຊັ່ງ, ທີນີ້ເຮົາຈະເອົາໜຶ່ງ ຕົວຢ່າງເດີ ໜຶ່ງຊັ່ງ. ດ້ານລຸ່ມເຮົາກໍເອົາໜຶ່ງຊັ່ງ ຕົວຢ່າງ. ບາດນີ້ຫົວເຈ້ຍນີ້ເດ, ຫົວເຈ້ຍເຮົາຈະເອົາຢູ່ນີ້ 0.3 ເຮົາຈະເອົາ 0.1 ສົມມຸດຕົວຢ່າງເດີ 0.1. ທາງລຸ່ມເຮົາກໍເອົາ 0.1 0.1 ຄືກັນເນາະ. ຫຼັງຈາກເລືອກໄດ້ແລ້ວ ເຮົາກໍ ບາດນີ້ເຮົາມາສັງເກດຢູ່ກາງນີ້ເນາະ, ເຮົາກໍມາເລືອກ Center Center ວ່າສູນກາງມັນນັ້ນ, ເຮົາຊິໃຫ້ເຈ້ຍມັນຢູ່ເຄິ່ງກາງ ຢູ່ໄປຕິດຂອບເບື້ອງໃດ, ເຮົາກໍເລືອກຕົວນີ້ເນາະ. ເຮົາສັງເກດມັນຈະຕີງນຳເນາະ. ອັນນີ້ເຫັນບໍ່? ເຮົາສັງເກດຕົວນີ້ ນີ້ ນີ້ເນາະ. ຈາກເຮົາເລືອກໄດ້ແລ້ວຕາມຕ້ອງການ ເຮົາກົດໂອເຄ. ຈາກກົດໂອເຄແລ້ວ ເຮົາກໍພິມໄປເລີຍແຫຼະ. ບາດນີ້ຫາຕົວຢ່າງເນາະ, ເຮົາຊິພິມວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕົວຢ່າງເຮົາປິ່ນອອກມາແລ້ວເນາະ. ບາດນີ້ເຮົາຊິກວດເບິ່ງບາດນີ້ ກ່ອນຊິພິມ ເຮົາເຂົ້າໄຟລ໌ນີ້ເນາະ, ເຮົາມາເຂົ້າ Print ນີ້ ແລ້ວກໍເຮົາມາສັງເກດເບິ່ງວ່າ ຢູ່ນີ້ເນາະ ເຈ້ຍທີ່ເຮົາເລືອກ ເຮົາເລືອກເປັນລວງຕັ້ງ ຖືກແລ້ວ ຕັ້ງເນາະ. ບາດນີ້ຂະໜາດເຈ້ຍເຮົາເປັນ A4 ນີ້ ມັນກໍສະແດງຢູ່ນີ້ເນາະ. ນີ້ ຖ້າເຮົາບໍ່ຕ້ອງການ ເຮົາກໍສາມາດເລືອກເປັນຕົວໃດກໍໄດ້ເນາະ, ເລືອກຢູ່ນີ້ເລີຍກໍໄດ້ A4. ຕົວນີ້ແມ່ນຂອບຂອງເຈ້ຍເນາະ, ຕາມທີ່ເຮົາເລືອກແມ່ນພໍດີກັບ ຖືກກັບເຮົາເລືອກແລ້ວ. ຫຼັງຈາກແລ້ວເຮົາກົດ ກົດປິ່ນໄດ້ເລີຍເນາະ. ສຳລັບການຕັ້ງໜ້າເຈ້ຍໃນ Excel ກະຊິມີແຕ່ເທົ່ານີ້ເນາະ. ບັດນີ້ເຮົາມາເບິ່ງການຕັ້ງໜ້າເຈ້ຍໃນ Word, Microsoft Word ເບິ່ງ. ຄລິກເຂົ້າໄປເນາະ, ເປີດ Word ຂຶ້ນມາ. ເປີດ Word ຂຶ້ນມາແລ້ວ ເຮົາກະມາເຂົ້າຄືເກົ່າເລີຍເນາະ, ມາເຂົ້າຕົວນີ້ບາດນີ້ File Layout ນີ້ ແລ້ວເຮົາມາເລືອກໃຊ້ຄືເກົ່າ. ເຮົາເລືອກເປັນ A4 ເນາະ, ເພາະວ່າເຮົາໃຊ້ເຈ້ຍ A4. ໂຕນີ້ເຮົາຈະເລືອກເປັນແນວນອນ. ໂຕນີ້ເຮົາກໍມາເລືອກ ເຮົາກໍເລືອກເປັນສອງຄືເກົ່າກໍໄດ້, ທາງເທິງກໍໃສ່ສອງ ທາງຊ້າຍກໍໃສ່ສອງ right ຂວາກໍໃສ່ສອງ. ອັນນີ້ເຮົາເລືອກແລ້ວເນາະ ສອງສອງແລ້ວ ອັນນີ້ ແລ້ວເຮົາກໍມາກົດໂອເຄເລີຍເນາະ. ກໍມີແຕ່ເທົ່ານີ້ເນາະ ສຳລັບການຕັ້ງໜ້າເຈ້ຍໃນ Word ແລະ Excel ກໍມີແຕ່ສ່ຳນີ້. ຂໍຂອບໃຈເນາະ.